ສ້ອມແປງກັນໜັກຢູ່ ເຂດນີ້ ສ້ອມແປງເສັ້ນທາງ. ຄິວລົດເມເອົາອອກມາຕັ້ງແຕ່ດົນແລ້ວລະນີ້ນະ ຍັງເຫັນຢູ່ນີ້ຢູ່ເນາະ. ອັບເດດລ່າສຸດ ເພິ່ນກະຂີດເສັ້ນແຕ້ມເສັ້ນຂອບທາງເບື້ອງນີ້ເດີ ບ່ອນແລ້ວເພິ່ນໃຫ້ຈອດໃຫ້ຫຍັງຫັ້ນນະ ເດ້ ຕ້ອງໄດ້ຈອດເປັນລະບົບລະບຽບເດ້ ເປັນລັອກເປັນລັອກໄປເນາະ ບາດນີ້ນະ. ເປັນຊ່ອງໃຜຊ່ອງມັນ ເບື້ອງນັ້ນກໍຄືກັນເດີເຈົ້າ. ອັບເດດລ່າສຸດ ຖະໜົນຄູວຽງ ສັງເກດເບິ່ງລົດອັນນັ້ນນະ ລົດທົວຫຼາຍເຈົ້າ ລົດທົວຫຼາຍນີ້ ເພິ່ນຂີດເສັ້ນແຕ້ມເສັ້ນ. ສະນັ້ນຈອດຕາມບລັອກເນາະ ຕາມບລັອກທີ່ເພິ່ນໄດ້ເຮັດໄວ້ໃຫ້ເດີ. ຈອດຊະຈອດຊາຍ ເພິ່ນໄໝແທ້ໃດ໋ບາດນີ້ນະ ເພິ່ນໄໝ ຈອດທຸກສານລາວເນາະ. ອ້າວ ວັນທີ 13 ຕອນເຊົ້າໆ ຕອນນີ້ຜູ້ຄົນຍັງບໍ່ທັນຕື່ນນອນຫຼາຍເນາະ ແຕ່ວ່າມາເຫັນຕົ້ນໄມ້ໃຫຍ່ກັບໂຄງການກໍ່ສ້າງຢູ່ນີ້ ຍັງບໍ່ທັນໄດ້ສ້າງແລ້ວເທື່ອ. ໂອ້ ງາມເດີເຈົ້າເສັ້ນນີ້ ຖ້າເພິ່ນຂີດເສັ້ນແຕ້ມເສັ້ນໂຄງການກໍ່ສ້າງແລ້ວຢູ່ນີ້ກໍຄືຊິງາມຂຶ້ນ ເພາະວ່າທາງກໍຈະສະອາດງາມຕາກວ່າເກົ່າເນາະ. ອີ່ຫຍັງກໍຈະປະມານນີ້ ງາມໆ ຊົມເຊີຍໃນການສ້າງສາພັດທະນາ. ບ່ອນມີການສ້າງສາພັດທະນາ ມັນກໍຈະຈະເລີນເນາະ. ສະອອນຕົ້ນໄມ້ນີ້ແຫຼະເນາະ ຮົ່ມເຢັນ ຂຽວງາມແທ້ໆ. ແລະນີ້ຈະເປັນໂຄງການກໍ່ສ້າງຕຶກສູງອີກ ນີ້ເນາະ ເລີ່ມແລ້ວວະນີ້ ລ້ອມຮົ້ວລ້ອມກຳແພງໄອ້ນີ້ນະ. ກຳແພງນີ້ເລີ່ມແຕ່ດົນແລ້ວ ແຕ່ວ່າທາງໃນຫັ້ນນະເຈົ້າ ຄວາມໝາຍ. ອໍ ເອົາ ຈະປະມານນີ້ເດີເຈົ້າ. ເຈົ້າ ອີກມຸມໜຶ່ງຂອງໂຄງການກໍ່ສ້າງລາວເຊັນເຕີ ທັງສອງຕຶກນີ້ແມ່ນໃນໂຄງການດຽວກັນເບິດເລີຍເດີເຈົ້າ. ນີ້ ທ່ານກໍຈະເຫັນວ່າເພິ່ນຂຽນບອກເນາະ ບໍລິສັດສຽນເສິນ ເປັນການຮ່ວມມືກັນລະຫວ່າງກະຊວງປ້ອງກັນຄວາມສະຫງົບ ແລ້ວກໍບໍລິສັດສຽນເສິງຈາກຮົງກົງເນາະ ຮົງກົງ ປະເທດຈີນ ສປ ຈີນ. ສ່ວນຕຶກເຟສທີ 2 ເປັນຕຶກທີ່ສູງທີ່ສຸດ ກຳລັງກໍ່ສ້າງຢູ່ໃນຕອນນີ້ປະມານສີ່ຊັ້ນ ລວມທັງຊັ້ນໃຕ້ດິນ. ແຕ່ວ່າຖ້າຫາກສ້າງແລ້ວນີ້ກໍຈະກາຍເປັນຕຶກສູງທີ່ສຸດໃນລາວແທນລາຊະວົງ ແຕ່ວ່າຍັງຄົງຊິບໍ່ແມ່ນສູງທີ່ສຸດອີກ ເພາະວ່າຍັງມີຫຼາຍໂຄງການທີ່ກຳລັງຈະເກີດຂຶ້ນຕື່ມ. ເອົາ ອັບເດດໃຫ້ສຳລັບຜູ້ທີ່ວ່າ ທ່ານໃດທີ່ສົນໃຈກ່ຽວກັບເລື່ອງ ມັກຮັກໃນເລື່ອງການກໍ່ສ້າງເນາະ. ຕຶກນີ້ນີ້ເພິ່ນກະມີບ່ອນຈອດລົດເນາະ ເຮັດເປັນບ່ອນຈອດລົດນຳນີ້ ຊັ້ນນີ້ ຄືເຫັນນີ້ຊີ້ ບ່ອນຈອດລົດ ແລ້ວຂຶ້ນໄປຈະຄ່ອຍເປັນບ່ອນຕຶກໃຊ້ສອຍເນາະເຈົ້າ ປະມານນັ້ນເດີ. ສະຖານທີ່ຕັ້ງກໍຢູ່ທີ່ຖະໜົນຄູວຽງ ນະຄອນຫຼວງວຽງຈັນ. ທ່ານຜູ້ຊົມຮູ້ບໍ່ວ່າຖະໜົນເສັ້ນນີ້ຢູ່ໃສ? ຕັ້ງຢູ່ໃສຂອງນະຄອນຫຼວງວຽງຈັນ? ຕອນນີ້ເຮົາເຫັນວົງວຽນປູກດອກໄມ້ໃສ່ ຮູ້ສຶກວ່າມັນຈົບງາມເນາະເຈົ້າ ທ່ານຜູ້ຊົມ. ນີ້ ຊົມເຊີຍເດີ ງາມຫຼາຍ. ຖ້າມີສັນຍະລັກເປັນເອກະລັກສະເພາະແຮງຄັກເນາະ ເຊັ່ນວ່າຢູ່ເມືອງນີ້ສັນຍະລັກມີຫຍັງແດ່ເປັນເອກະລັກ ແຮງຊິຄັກເນາະ. ເຈົ້າ ທີ່ທ່ານຜູ້ຊົມເຫັນຢູ່ຕອນນີ້ແມ່ນຢູ່ທີ່ຖະໜົນຄູວຽງ ທີ່ວ່າເຫັນເປັນກຳແພງອ້ອມຮົ້ວໄວ້ຈັ່ງຊີ້ນີ້ນະ ແມ່ນເພິ່ນຈະເຮັດເປັນໂຄງການກໍ່ສ້າງຕຶກຢູ່ໃນ WTC ຫຼືວ່າ World Trade Center ແມ່ນເບິດລະເຈົ້າ. ນີ້ທັງຜັກສອກຜັກຊັນນີ້ເນາະ ຕຶກ ບໍ່ຮູ້ວ່າຕອນນີ້ເຫັນມາມີເຄຣນຂຶ້ນ ຈະກໍ່ສ້າງແລ້ວບໍ່ ຫຼືວ່າແນວໃດນີ້ເນາະ. ຕອນນີ້ເຮົາກໍເຫັນວ່າມີກຳມະກອນກໍຍ່າງຢູ່ຂອບເຂດນີ້ ເຮົາກໍເຫັນວ່າປະຕູໂຂງທາງເຂົ້ານີ້ກໍມີລົດບັນທຸກກຳລັງເຂົ້າໄປ. ເພິ່ນກໍ່ສ້າງກັນຢູ່ເຈົ້າ ເປັນຕຶກສີສົ້ມເນາະ ເພິ່ນກໍ່ສ້າງໃໝ່. ສ່ວນຕຶກທີ່ເຮັດໃໝ່ ຊິເຮັດໃໝ່ ຕົວຕຶກໃຫຍ່ໆນີ້ນະເຈົ້າ ເຮົາຍັງບໍ່ທັນໄດ້ເຫັນເພິ່ນເຮັດຫຍັງເທື່ອ ແຕ່ວ່າກໍເຫັນເພິ່ນອ້ອມສັງກະສີສີຟ້າໄວ້ແລ້ວລະ. ນີ້ເດີ ເປັນຕຶກແບບນີ້ເດີ ຕຶກທີ່ໃຫຍ່ ທີ່ສູງ ທີ່ທັນສະໄໝນີ້ແຫຼະເນາະ ເພິ່ນຈະສ້າງ. ແມ່ນເບິດຕອນດິນຢູ່ໃນຂອບເຂດນີ້ ໂຄງການຂອງເພິ່ນເບິດເນາະ ແຕ່ວ່າຕຶກທີ່ເຮົາເວົ້ານີ້ເພິ່ນຍັງບໍ່ທັນໄດ້ເຮັດເທື່ອ. ຖືວ່າເປັນສັນຍານດີແລ້ວແຫຼະ ຢາກໃຫ້ເພິ່ນສ້າງຫັ້ນແຫຼະເນາະ ເພາະວ່າອ້ອມສັງກະສີໄວ້ນີ້ກະບໍ່ງາມປານໃດ. ຄັນສ້າງແລ້ວມັນກໍຈະເຮັດໃຫ້ມີຮູບແບບການພັດທະນາ ກະສ້າງວຽກ ສ້າງໂອກາດ ສ້າງວຽກເຮັດງານທຳໃຫ້ຄົນລາວເຮົາບໍ່ຫຼາຍກໍໜ້ອຍເນາະ. ຖະໜົນຄູວຽງພັດທະນາໄວຫຼາຍ ເປັນໜອງຈັນເດີເຈົ້າ ໜອງຈັນເກົ່າ ດຽວນີ້ບໍ່ມີແລ້ວໜອງຈັນເນາະ. ນີ້ເປັນຕຶກເປັນລາງບ້ານຊ່ອງຂຶ້ນເບິດລະ ແລະການພັດທະນາ. ນີ້ແຫຼະຕົ້ນໄມ້ຢູ່ທີ່ຖະໜົນຄູວຽງ ທີ່ເຮົາຖາມກັນວ່າອາຍຸປະມານຈັກປີເພິ່ນປູກໄວ້ເນາະ. ຄືວ່າທາງຟຸດບາດກະມາຢູ່ທາງກາງຂອງຕົ້ນໄມ້ເລີຍເນາະ ມາປູໃສ່ ດຽວໄວ້ເຮົາໄດ້ຍ່າງຢູ່ໜ້ອຍໜຶ່ງ. ຄັນເຮັດໃໝ່ເບິດນີ້ ຕໍ່ໄປອະນາຄົດກໍເຊື່ອໝັ້ນວ່າຕ້ອງເຮັດໃໝ່ແລ້ວ ແຖວໆນີ້ ເຮັດງາມໆນີ້ເໝາະສົມທີ່ສຸດເດ້ນີ້ເນາະ. ເພາະວ່າມັນຢູ່ໃນໃຈກາງເມືອງ ແລ້ວກະມີແຕ່ຫ້າງສັບພະສິນຄ້າຫຍັງເກີດຂຶ້ນເບິດ. ແມ່ນໄມ້ອີ່ຫຍັງນີ້ເຈົ້າທ່ານຜູ້ຊົມ? ຮະ ແມ່ນໄມ້ອີ່ຫຍັງອັນນີ້? ຄືວ່າສີແດງໃຈວາຍຢູ່ເນາະ. ແມ່ນໄມ້ອີ່ຫຍັງກ່ອນນີ້? ໄມ້ດູ່ຫວາ? ບໍ່ແມ່ນເນາະ ຄ້າຍໆຄືຢູ່ເດ້. ພໍດີແອດມິນໄດ້ມີໂອກາດໄດ້ມາແຖວນີ້ ແຕ່ກີ້ເຮົາກໍຂີ່ລົດກາຍ ແຕ່ຕອນນີ້ເຮົາຢາກຍ່າງອອກກຳລັງກາຍ. ເຂົາຊິວ່າໝໍນີ້ມາແຕ່ໃສ? ກໍເລື່ອງຂອງສາຍຕາຂອງຄົນເດ້ລະ ເຮົາບໍ່ໄດ້ເຮັດຜິດ. ແຕ່ວ່າ ໂອ້ຍ ເຂົາບໍ່ເວົ້າດອກ ມັນເປັນສິດທິຂອງແຕ່ລະຄົນເນາະ. ຄືເວົ້າຫັ້ນແຫຼະ ມັນກໍຊິແປກ ສ່ວນໃຫຍ່ຄົນລາວບໍ່ມັກຍ່າງ ຄົນລາວເຮົານີ້ມັກຂີ່ລົດ. ໂອ້ ໄມ້ດູ່ແທ້ອັນນີ້ນະ ຄົນລາວເຮົາມັກຂີ່ລົດ. ນີ້ມັນ ເຮົາກໍເຫັນເຂົາຂາຍໝາກຕານ ພີ່ນ້ອງເອີຍ ເຄີຍກິນບໍ່? ຕານ ມື້ນີ້ທ້ອງບໍ່ດີປານໃດນະ ບໍ່ໄດ້ຊື້ຊ່ອຍແລ້ວລະ ທ້ອງບໍ່ຄ່ອຍຄັກປານໃດ. ທ້ອງອືດທ້ອງເຟີ້. ໂອ້ ເພິ່ນໄມ້ນີ້ໄດ້ຫຼາຍເດ້ນີ້ ໄປຊອຍຫຼາຍຕັບເດ້ເນາະ. ແຕ່ຕົ້ນໄມ້ທາງເທິງຍັງບໍ່ທັນໄດ້ເປັນລັກສະນະແບບວ່າເປັນຊື່ນະ ລຳຊື່ ທ່ອນຊື່ ແຕ່ວ່າແຕ່ໃຫຍ່ ແຕ່ນີ້ມານີ້ພໍແຮງແລ້ວນີ້. ສຸດແລ້ວ ແອດມິນບໍ່ໝັ້ນໃຈ ບໍ່ຮູ້ວ່າຈັກປີ ຮູ້ແຕ່ວ່າມາຢູ່ວຽງຈັນນີ້ ແຕ່ນ້ອຍມາກໍເຫັນລະນີ້ນະ ຕົ້ນນີ້ນະເນາະ. ມາຍ່າງເຕະຝຸ່ນຢູ່ແຖວນີ້ແຕ່ກີ້ນີ້. ນີ້ຄືວ່າກໍ ໂອ້ ພັດທະນາຂຶ້ນຫຼາຍ. ນີ້ເພິ່ນປູກກໍເປັນຮົ່ມເຢັນນີ້ເດ້ ແຕ່ເຮົາກໍເຄີຍເຫັນຊ່ວງຍາມຝົນ ຕົງງ່າມັນນັ້ນ ທີ່ເປັນລັກສະນະແບບວ່າ ມັນຖືກນ້ຳຝົນມັນໜັກ ມັນແຫກກໍຫັກລົງກໍມີ. ແຕ່ວ່າເພິ່ນກໍແກ້ໄຂໄດ້ໄວ້ຢູ່ດອກເນາະ. ອັນນີ້ຖືວ່າເປັນຕົ້ນໄມ້ທີ່ຄ່ອນຂ້າງແບບວ່າຢູ່ທົນທານເດ້ ກັບທີ່ນະຄອນຫຼວງວຽງຈັນ. ເສັ້ນທາງນີ້ແອດມິນຄິດເນາະ ບໍ່ແມ່ນຄິດ ມີທ່ານຜູ້ຊົມເພິ່ນສົ່ງມາວ່າ ຖະໜົນຄູວຽງນີ້ເພິ່ນ ອະນາຄົດນີ້ເພິ່ນຕ້ອງໄດ້ຂະຫຍາຍ. ຄັນຂະຫຍາຍນີ້ກໍຈະມີແລວທາງຂະຫຍາຍຢູ່ສ່ວນໜຶ່ງ ຄືເຫັນນີ້ແຫຼະເຈົ້າທ່ານຜູ້ຊົມ. ຄັນເຮັດໄດ້ດອກເນາະ ກໍກວ້າງເຕີບ ແຕ່ວ່າມັນກໍຈະເປັນຈັ່ງໃດ ອັນນີ້ເຮົາກໍບໍ່ຮູ້ເບິ່ງຕົວຈິງ. ເພາະວ່າລົດລາງຍວດຍານພາຫະນະນັບມື້ນັບຫຼາຍຂຶ້ນ ຖະໜົນຄູວຽງເຮົານີ້ກໍເຕັມອາຍະ. ດຽວນີ້ສາມາດສວນໆກັນໄດ້ ເພິ່ນຂີດບ່າທາງພ້ອມເນາະ. ລົດຈັກແທ້ນີ້ ຄັນສະດວກຂີ່ບ່າທາງຈະເປັນການດີ. ນີ້ລົດທົວກໍຫຼາຍເດີເຈົ້າ. ທາງແຄບ ແຕ່ວ່າກ່ຽວກັບເລື່ອງການຂັບລົດ ມັນສາມາດແບບສວນໆກັນໄດ້. ຊັ້ນຕ້ອງລະມັດລະວັງເດີເຈົ້າເນາະ. ຄັນສົມມຸດເພິ່ນເຮັດທາງອອກມາໄດ້ອີກ ແລວທາງກໍຊິກວ້າງຮອດພີ້ໄດ໋ນີ້. ໂອ້ ກໍສຸດຍອດຢູ່ເດ້ ຄັນເຮັດໄດ້ແທ້ເນາະ ກໍຈະງາມຂຶ້ນ. ແຕ່ວ່າກໍຄືເວົ້າແຫຼະ ເພາະວ່າການປຸກສ້າງນີ້ ກະເລີ່ມມີບາງບ່ອນກະມີຕັນຫຍັງກັນຕ່າງໆເນາະ. ອັນນີ້ກະບໍ່ມີຫຍັງຫຼາຍເນາະເຈົ້າ ມາໃຫ້ທ່ານຜູ້ຊົມໄດ້ເຫັນໄດ້ເບິ່ງໄປ ໃນຖະໜົນຄູວຽງເນາະເຈົ້າ ຖະໜົນແຫ່ງການພັດທະນາ ຕຶກລາງບ້ານຊ່ອງ ອາຄານເຕັມເລີຍລະຕອນນີ້. ເບິ່ງນັກສຶກສານັກຮຽນຈາກປະເທດເກົາຫຼີໃຕ້ ເຂົາເຈົ້າມາເບິ່ງກ່ຽວກັບເລື່ອງຄົນພິກອກພິການເນາະ ກ່ຽວກັບເລື່ອງຫຍັງບໍ່ໄດ້ ເປັນຂໍ້ມູນຫຍັງເຂົາເຈົ້າເນາະ ມາສຶກສາຫຍັງປະມານນັ້ນລະເຈົ້າ. ເກົາຫຼີໃຕ້ໃຫ້ຄວາມສົນໃຈເນາະ. ນີ້ແມ່ນເປັນສະໂມສອນສຳລັບຄົນພິການ ກິລາສຳລັບຄົນພິການ ເພິ່ນສ້າງມາຕັ້ງແຕ່ປີ 2002 ພຸ້ນລະ. ຂອບໃຈປະຊາຊົນ ແລະ ລັດຖະບານ ແລະ ແນ່ນອນເນາະ ເຈົ້າຍິງໄອໂກະ ທີ່ໄດ້ມາຊ່ວຍເຫຼືອໃນການກໍ່ສ້າງ ແລະ ຫຼາຍໆບ່ອນດ້ວຍກັນ. ມາອີກແລ້ວເນາະ ນີ້ກໍແມ່ນອີກກຸ່ມໜຶ່ງ ອາດຈະແມ່ນກຸ່ມທົວບໍ ເຂົາເຈົ້າມາທັດສະນະສຶກສາ ມາເບິ່ງ ສຳລັບບ່ອນຄົນອັນນັ້ນນະ ພິກອກພິການຫຍັງຕ່າງໆເນາະ ກະຖືວ່າໃຫ້ຄວາມສົນໃຈຫຼາຍເດີເຈົ້າ. ເກົາຫຼີໃຕ້ເນາະ ເກົາຫຼີໃຕ້. ສູນຢ້ຽມຢາມຂໍ້ມູນຂ່າວສານຄົນພິການ.